ຕູ້ແຊ່ຂະໜາດໃຫຍ່ສາມບານນີ້ ປະກອບຢູ່ລາວເດີ. ມັນມີຫຼາຍແບຣນເດ້ ຄືລູກຄ້າເຫັນພີ່ໆແຈ້ງໄປກ່ອນໜ້າ ມີແບຣນຟູຈິແດ່ ແລ້ວກະແບຣນເຟສຄູ ຢ່າງນີ້ ກອບຢູ່ບ້ານເຮົາເລີຍເນາະ. ອາໄຫຼ່ຕາຍ ນີ້ ຄອມເພຣສເຊີສອງໜ່ວຍ ລາຄາ 12,600,000 ກີບ. ໄປເບິ່ງນຳກັນວ່າທາງດ້ານໃນເປັນຈັ່ງໃດ. ແລ້ວໂຕນີ້ປັບອຸນຫະພູມແບບດິຈິຕອນນຳໄດ໋. ດຽວພີ່ໆຈະພາໄປເບິ່ງວ່າເຮົາປັບອຸນຫະພູມເປັນຈັ່ງໃດ, ວິທີປັບອຸນຫະພູມ. ຫຼາຍທ່ານກໍຊິເຄີຍປັບແຕ່ແບບແມນນວນ ເບີ 1 2 3 4 5 6 7 ຈັ່ງຊີ້ນະ. ອັນນີ້ປົກກະຕິອຸນຫະພູມພາຍນອກເຮົາມື້ນີ້ນີ້ແມ່ນ ໂອ້ 35 ອົງສາ 36 ອົງສາໄດ໋ຕອນນີ້ນະ. ນີ້ ມັນໂຊອຸນຫະພູມວ່າໃນຕູ້ນີ້ແມ່ນ 17 ອົງສາ. ອັນນີ້ເຮົາເປີດປະໄວ້ປະມານ 20 ປາຍນາທີລະ ເກືອບເຄິ່ງຊົ່ວໂມງລະເນາະ. ອັນນີ້ປຸ່ມປິດເປີດດອກໄຟ ນີ້ ແລ້ວກະເວລາເຮົາປັບອຸນຫະພູມ ນີ້ກົດລັດເລີຍ ເລື່ອນຂຶ້ນເລື່ອນລົງ. ນີ້ ຕອນນີ້ພີ່ໆຕັ້ງ 4 ອົງສາ 3 2 1. ໂຕນີ້ສາມາດຕັ້ງອຸນຫະພູມເປັນຕິດລົບໄດ້ເລີຍເດ້ນີ້ ນີ້ ຕັ້ງຕິດລົບ ຮອດລົບ 9 ອົງສາເນາະ. ເຮີ້ຍ ເຢັນທີ່ສຸດລະ. ເວລາລູກຄ້າຕັ້ງອຸນຫະພູມ ພີ່ໆຢາກແນະນຳໃຫ້ປະມານ 1 ອົງສາ 2 ອົງສາ ຫຼືວ່າ 0 ອົງສາຈັ່ງຊີ້ ເພື່ອວ່າໃຫ້ອຸນຫະພູມໃນຕູ້ມັນເຢັນດີເນາະ. 6 5 ອົງສາ ແຕ່ວ່າທົ່ວໄປກະ 3 4 ອົງສາ 5 ອົງສາກະໂອເຄລະ. ນີ້ປຶບ ເວລາຕັ້ງອຸນຫະພູມເທົ່າໃດ ແມ່ນໃຫ້ກົດປຸ່ມປິດເປີດບາດດຽວເນາະ. ກົດປຶບບາດໜຶ່ງ ມັນສະແດງວ່າມັນກົດຕົກລົງ ກົດໂອເຄ. ຖ້າເຮົາກົດຄ້າງເລີຍ ມັນຈະປິດໄຟຕູ້ເລີຍເນາະ ປິດຕູ້. ໂຕນີ້ຂະໜາດກວ້າງແມັດ 80 ເດີ ຢ່າງໃຫຍ່. ສູງນີ້ແມ່ນ ໂອ້ ເກືອບ 2 ແມັດເລີຍເນາະ. ນີ້ສູງເດ້ ສູງຫຼາຍໂຕນີ້. ລາຄາ 12,600,000 ກີບ ເຄື່ອງໃໝ່ມືໜຶ່ງ ຮັບປະກັນ 1 ປີ. ມາເບິ່ງຄອມເພຣສເຊີດ້ານຫຼັງ ມີສອງເຄື່ອງເລີຍເນາະ. ນີ້ ຄອມເພຣສເຊີມີສອງເຄື່ອງ ນີ້ ໜຶ່ງເຄື່ອງ ສອງເຄື່ອງ ເປັນນ້ຳຢາໂຕໃໝ່ເລີຍເນາະ ນ້ຳຢາ R290. ຢ້ຳເລີຍວ່າເຄື່ອງປະກອບຢູ່ບ້ານເຮົາ ເປັນຫຍັງແພັກຈັ່ງຊີ້ບໍ່ ແນວນີ້ແຫຼະເນາະ ບໍ່ມີກ່ອງເດີ. ຫຼາຍໆທ່ານກໍຊິເຄີຍເຫັນເນາະ ນີ້ມັນແພັກຖົງຢາງຊີ້ ແພັກນຳໂຮງງານເລີຍ. ນີ້ຄືແບຣນແຊນເດັນບໍ່ ມັນກໍແພັກຄືກັນ. ເອົາໂຕນັ້ນແບຣນແທ້ເລີຍແຫຼະ ແບຣນໄທເນາະ ແຊນເດັນ ແພັກຖົງຢາງໃສທຳມະດາ ແລ້ວກໍໃສ່ໂຟມເນາະ ຈະເປັນຕູ້ແຊ່. ຄືບາງໂມເດວບາງລຸ້ນມັນກໍຈະມີແກັດ ແພັກແກັດມາເນາະ. ອັນນີ້ບໍ່ແມ່ນບັນຫາສຳຄັນ ສຳຄັນຄືເຄື່ອງເພແລ້ວແມ່ນໃຜຊິສ້ອມແປງໃຫ້ເທົ່ານັ້ນແຫຼະເນາະ. ມາຫາພີ່ໆ ພີ່ໆມີທີມເຊີວິດສ້ອມແປງໃຫ້ເດີ ຢູ່ຮ້ານພີ່ໆເລີຍ ມີສະຖານທີ່ສ້ອມແປງຢູ່ທີ່ນີ້ເດີ. ຂອບໃຈ.